ກອງປະຊຸມລະດັບພາກພື້ນປະຈຳປີ 2026 ຂອງໂຄງການເກັມຊິວ ໄດ້ຈັດຂຶ້ນຢ່າງມີຜົນສຳເລັດ ພາຍໃຕ້ຫົວຂໍ້ ການລາຍງານຂ່າວບັນຫາສີຂຽວ ແລະ ການເພີ່ມຄວາມຮັບຮູ້ດ້ານດິຈິຕອລ, ໂດຍໄດ້ເປີດເວທີໃຫ້ນັກຂ່າວ ແລະ ອົງການຈັດຕັ້ງມະຫາຊົນ, ອົງການຈັດຕັ້ງທາງສັງຄົມ ໄດ້ແລກປ່ຽນປະສົບການ ແລະ ການຮຽນຮູ້ຈາກຜູ້ຊ່ຽວຊານ. ການປະຊຸມຄັ້ງນີ້ໄດ້ຈັດກິດຈະກຳຖາມຕອບ ແລະ ສົນທະນາແລກປ່ຽນກັບວິທະຍາກອນທັງຫົກທ່ານ ຈາກພາຍໃນ ແລະ ຕ່າງປະເທດ ໃນຫົກຫົວຂໍ້ທີ່ສຳຄັນ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ການລາຍງານຂ່າວດ້ານສິ່ງແວດລ້ອມ ແລະ ການປ່ຽນແປງຂອງສະພາບອາກາດໃນພາກພື້ນ. ເຊິ່ງແຕ່ລະຫົວຂໍ້ທີ່ຖືກນຳສະເໜີແມ່ນລ້ວນແຕ່ເກີດຂຶ້ນຈາກການປ່ຽນແປງຂອງສະພາບດິນຟ້າອາກາດ, ແນວໂນ້ມດ້ານສິ່ງແວດລ້ອມ ແລະ ສະພາບອາກາດໃນພາກພື້ນ, ນະໂຍບາຍດ້ານສິ່ງແວດລ້ອມ, ການຄຸ້ມຄອງ ແລະ ຄວາມຮັບຜິດຊອບ, ການປະຕິບັດທີ່ດີທີ່ສຸດໃນການລາຍງານກ່ຽວກັບສິ່ງແວດລ້ອມ ແລະ ສີຂຽວ, ການລາຍງານກ່ຽວກັບການພັດທະນາສີຂຽວ ແລະ ວິທີແກ້ໄຂທີ່ຍືນຍົງ, ເຕັກນິກການເລົ່າເລື່ອງສຳລັບຜົນກະທົບຕໍ່ສິ່ງແວດລ້ອມ, ເຄື່ອງມືດິຈິຕອລ ແລະ ນະວັດຕະກຳໃນວາລະສານສິ່ງແວດລ້ອມ ແລະ ທັດສະນະຂອງເພດ, ຊາວໜຸ່ມ ແລະ ຊຸມຊົນ. ເຊິ່ງນັກວິທະຍາກອນໄດ້ນຳສະເໜີຂໍ້ມູນກ່ຽວກັບສະຖານະການປັດຈຸບັນຂອງການປ່ຽນແປງສະພາບອາກາດໃນພາກພື້ນອາຊຽນແມ່ນ້ຳຂອງ, ລວມທັງນະໂຍບາຍທີ່ກ່ຽວຂ້ອງ ແລະ ຄວາມຮັບຜິດຊອບຂອງທຸກພາກສ່ວນໃນການແກ້ໄຂບັນຫາສິ່ງແວດລ້ອມ, ໂດຍໄດ້ແບ່ງປັນຕົວຢ່າງການລາຍງານຂ່າວທີ່ມີຄຸນນະພາບສູງ, ການນຳໃຊ້ຂໍ້ມູນທີ່ຖືກຕ້ອງ, ການກວດສອບຂໍ້ເທັດຈິງ ແລະ ວິທີການນຳສະເໜີຂ່າວທີ່ສ້າງຜົນກະທົບຕໍ່ສັງຄົມຢ່າງຖືກຕ້ອງ. ສຸມໃສ່ການນຳສະເໜີວິທີການລາຍງານຂ່າວກ່ຽວກັບບັນດາວິທີແກ້ໄຂທີ່ສ້າງສັນ ເຊັ່ນ ພະລັງງານທົດແທນ, ເສດຖະກິດສີຂຽວ, ການຜະລິດແບບຍືນຍົງ ແລະ ນະວັດຕະກຳເພື່ອສິ່ງແວດລ້ອມ, ດ້ວຍການສາທິດວິທີການເລົ່າເລື່ອງທີ່ມີພະລັງ, ການນຳໃຊ້ເລື່ອງຕົວຈິງຂອງຜູ້ຄົນ, ການເຊື່ອມໂຍງຂໍ້ມູນວິທະຍາສາດກັບປະສົບການຂອງຊຸມຊົນ ເພື່ອສ້າງຄວາມເຂົ້າໃຈ ແລະ ຄວາມເຫັນອົກເຫັນໃຈຈາກຜູ້ອ່ານ, ເຮັດໃຫ້ຜູ້ເຂົ້າຮ່ວມໄດ້ຮຽນຮູ້ກ່ຽວກັບເຕັກໂນໂລຊີໃໝ່ສຳລັບການລາຍງານຂ່າວ, ລວມທັງການນຳໃຊ້ຂໍ້ມູນຂະໜາດໃຫຍ່, ການສ້າງຮູບພາບ ອິນໂຟກຣາຟິກ, ການນຳໃຊ້ສື່ມັລຕີມີເດຍ ແລະ ເຄື່ອງມືກວດສອບຂໍ້ມູນອອນລາຍ, ໂດຍໄດ້ເນັ້ນໃສ່ຄວາມສຳຄັນຂອງການໃຫ້ສຽງແກ່ກຸ່ມທີ່ມັກຖືກລືມ, ໂດຍສະເພາະແມ່ຍິງ, ຊາວໜຸ່ມ ແລະ ຊຸມຊົນທ້ອງຖິ່ນ, ຜູ້ທີ່ໄດ້ຮັບຜົນກະທົບໂດຍກົງຈາກການປ່ຽນແປງຂອງສະພາບອາກາດ. ເຊິ່ງກອງປະຊຸມຄັ້ງນີ້ໄດ້ສ້າງເວທີແລກປ່ຽນສົນທະນາລະຫວ່າງນັກຂ່າວ, ຜູ້ຜະລິດເນື້ອຫາ ແລະ ຜູ້ຊ່ຽວຊານໃນພາກພື້ນ, ເຊິ່ງຈະຊ່ວຍເພີ່ມທະວີຄຸນນະພາບຂອງການລາຍງານຂ່າວດ້ານສິ່ງແວດລ້ອມ ແລະ ການປ່ຽນແປງຂອງສະພາບອາກາດໃນອະນາຄົດ, ເຮັດໃຫ້ຜູ້ເຂົ້າຮ່ວມໄດ້ຮັບຄວາມຮູ້, ເຄື່ອງມື ແລະ ແຮງບັນດານໃຈໃນການນຳສະເໜີບັນຫາສິ່ງແວດລ້ອມຢ່າງມີປະສິດທິຜົນ, ພ້ອມທັງເປັນການສ້າງເຄືອຂ່າຍການຮ່ວມມືທີ່ເຂັ້ມແຂງຂຶ້ນໃນປະເທດ ແລະ ພາກພື້ນ, ຕາມຈຸດປະສົງເປົ້າໝາຍຂອງໂຄງການແກມຊິວ ທີ່ຍັງສືບຕໍ່ມຸ່ງໝັ້ນທີ່ຈະສະໜັບສະໜູນໃຫ້ນັກຂ່າວລາວ ໃນການລາຍງານຂ່າວສິ່ງແວດລ້ອມທີ່ມີຄຸນນະພາບ ແລະ ມີຄວາມຮັບຜິດຊອບ ເພື່ອສ້າງການຮັບຮູ້ ແລະ ການປ່ຽນແປງທາງບວກຕໍ່ສັງຄົມ ແລະ ສິ່ງແວດລ້ອມໃນລະດັບພາກພື້ນຕໍ່ໄປ.